ຈັ່ງໃດ? ຊິໄດ້ເຂົ້າໄປເບິ່ງນ້ອງຊາຍພີ່ນ້ອງ ວ່າເພິ່ນເຮັດຈັ່ງໃດ. ຖາມວ່າ ນີ້ແຫຼະນ້ອງຊາຍພີ່ນ້ອງ ກໍຍັງຕິດຢູ່ ຈ່ອຍພີ່ນ້ອງເອີຍ ເພາະວ່າເພິ່ນກະກິນອາຫານການກິນກະບໍ່ໄດ້ກິນສົມບູນຫັ້ນແຫຼະທ່ານຜູ້ຊົມເອີຍ. ຈະໄດ້ອາການໄຄແນ່ແລ້ວບໍ່? ຮະ? ຍັງຕິດທ້ອງຕິດອີສັງພີ່ນ້ອງເອີຍ ພີ້ ບໍ່ທັນດີບໍ່ທັນແໜ້ນບໍ່? ຮະ? ຮະ? ບໍ່ແກະ ບໍ່ແກະກໍໄດ້. ຕິດມື້ໃດອັນນີ້? ມື້ນີ້ ຕິດມື້ນີ້ ຕິດ ໂອ້ ໄປມື້ນີ້ອີກ. ໂຮງໝໍເມືອງບໍ່? ໂຮງໝໍແຂວງ. ມັນເປັນຈັ່ງໃດ? ໄປຍຶກອີເຊັດ ໜອງ ຍັງເປັນໜອງບ່ອນເກົ່າ ບ່ອນເຂົາຫຍິບຫັ້ນບໍ່? ເຂົາປາດຢູ່ໃນບໍ່ ຫຼືວ່າຢູ່ນອກ? ຢູ່ນອກ ບ່ອນໃສ່ບື. 20 ປາຍກວ່າມື້ພີ່ນ້ອງ ອາການກໍຍັງບໍ່ຄ່ອຍສົມບູນແບບຫັ້ນແຫຼະທ່ານຜູ້ຊົມເອີຍ. ກໍຍັງຈະວ່າມີເປັນໜອງບ່ອນໃສ່ບືພີ່ນ້ອງເອີຍ ເພາະວ່າຕອນນັ້ນກະເປັນຝີຫັ້ນແຫຼະທ່ານຜູ້ຊົມເອີຍ ບ່ອນໃສ່ຕິ່ງທ່ານຜູ້ຊົມເອີຍ. ພີ່ນ້ອງເອີຍ ກະຍັງຊິໄດ້ຕິດຕາມອາການຕື່ມທ່ານຜູ້ຊົມເອີຍ ເພາະວ່າຍັງບໍ່ຊ່ວງບໍ່ເຊົາພີ່ນ້ອງເອີຍ ກະຊິໄດ້ໄປໂຮງພະຍາບານປະຈຳຫັ້ນແຫຼະພີ່ນ້ອງເອີຍ. ກະແຕ່ລະເທື່ອກະໄດ້ໄປພີ່ນ້ອງເອີຍ ຕາມຄຳແນະນຳພີ່ນ້ອງເອີຍ. ມື້ນີ້ກະເພິ່ນໄດ້ໄປພີ່ນ້ອງເອີຍ ກັບນ້ອງຊາຍພີ່ນ້ອງເອີຍ. ພີ່ນ້ອງເອີຍ ກຳລັງອະນາໄມ. ມາປວກກິນ ປວກ ຄຸນພໍ່ແລ້ວກໍນ້ອງຊາຍພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ນ້ອຍບ່າວລາວກັບສາວຫຼ້າພີ່ນ້ອງເອີຍ ກໍໄດ້ມາຮອດເຮືອນຮອດຊານ ຮອດທີ່ບ້ານພີ່ນ້ອງເອີຍ ຢູ່ບ້ານຂອງຄຸນພໍ່ຄຸນແມ່ພີ່ນ້ອງເອີຍ ຊິໄດ້ມາຢ້ຽມຢາມນ້ອງຊາຍເພິ່ນພີ່ນ້ອງເອີຍ. ບໍ່ຮູ້ວ່າຊິເປັນຈັ່ງໃດ ຍັງບໍ່ທັນໄດ້ເຂົ້າໄປຖາມໄຖ່ເພິ່ນພີ່ນ້ອງເອີຍ ວ່າອາການເປັນຈັ່ງໃດທ່ານຜູ້ຊົມ ກໍຍັງບໍ່ທັນຮູ້ຕົ້ນປາຍສາເຫດທ່ານຜູ້ຊົມເອີຍ. ໄປ ທາງນີ້ຄຸນພໍ່ກໍໄດ້ອະນາໄມ ອະນາໄມອັນນັ້ນ ເອົາອັນນັ້ນອອກໜ້ອຍ ເອົາດິນຈີ່ອອກໜ້ອຍ ເພາະວ່າຫຼາຍປີທີ່ພວກເຮົາໄດ້ກອງປະໄວ້ໃນເຮືອນໜ້ອຍ ເຮັດໃຫ້ປວກມາຈັບມາກິນໜ້ອຍ ນີ້ແຫຼະ ເຮັດກໍເປັນໂພນຂີ້ປວກທ່ານຜູ້ຊົມເອີຍ. ພຸ້ນແຫຼະ ຕອນນີ້ເພິ່ນກໍໄດ້ສີດອອກພີ່ນ້ອງເອີຍ ສີດຂ້າປວກຫັ້ນແຫຼະທ່ານຜູ້ຊົມເອີຍ ແລ້ວກໍໄດ້ເອົາອອກໄປຢາຍມາຕາກແດດທ່ານຜູ້ຊົມເອີຍ. ສ່ວນສາວຫຼ້າກໍນັ່ງຢູ່ທ່ານຜູ້ຊົມເອີຍ. ຈັ່ງໃດ? ປວກກະແຕ່ງໂພດໂພພີ່ນ້ອງເອີຍ ດິນຈີ່ກັນ ຄັນຊິຊື້ດຽວນີ້ກະກ້ອນໜຶ່ງ 700-800 500-600 ກະ ອັນນີ້ເປັນເທົ່າໃດກ້ອນພີ່ນ້ອງເອີຍ ເປັນເທົ່າໃດຮ້ອຍກ້ອນນີ້ກະ ຖ້າວ່າຖິ້ມນີ້ກະເສຍດາຍພີ່ນ້ອງເອີຍ ກະຊິບໍ່ຫຼາຍເຕີບບໍ່ພີ່ນ້ອງເອີຍ. ໂຕນີ້ແມ່ນກອງໄວ້ເລີຍ ກະມາກອງບ່ອນໃໝ່ພີ່ນ້ອງເອີຍ ກະເຊັດຖູ ເສຍດາຍພີ່ນ້ອງເອີຍ ພີ້. ກະຊິໄດ້ມາເກັບມາຮັກສາໃໝ່ ອະນາໄມຫັ້ນແຫຼະພີ່ນ້ອງເອີຍ ເພາະວ່າເສຍດາຍ ຄັນວ່າຊິຖິ້ມກະບໍ່ແມ່ນຂອງງ່າຍພີ່ນ້ອງເອີຍ. ອັນນີ້ກະເກືອບເບິດແລ້ວພີ່ນ້ອງເອີຍ ອະນາໄມ ຊິໄດ້ເຂົ້າໄປເບິ່ງນ້ອງຊາຍພີ່ນ້ອງເອີຍ ວ່າເພິ່ນເຮັດຈັ່ງໃດ. ຖາມອາການເພິ່ນທ່ານຜູ້ຊົມເອີຍ. ນີ້ແຫຼະ ເພິ່ນໄດ້ນອນ ນອນຫຼິ້ນໂທລະສັບ ຮະ. ນີ້ແຫຼະນ້ອງຊາຍພີ່ນ້ອງເອີຍ ກໍຍັງຕິດຢູ່ ຈ່ອຍພີ່ນ້ອງເອີຍ ເພາະວ່າເພິ່ນກະກິນອາຫານການກິນກະບໍ່ໄດ້ກິນສົມບູນຫັ້ນແຫຼະທ່ານຜູ້ຊົມເອີຍ. ເພິ່ນໄດ້ປາດໄສ້ຕິ່ງທ່ານຜູ້ຊົມເອີຍ. ກະມື້ນີ້ກະວັນທີ 26 ເນາະ 26 ກະຊ່ວງນັ້ນກະວັນທີ 8 ວັນທີ 6 ເດືອນ 6 ບໍ່ ຫຼືວັນທີ 8 ເດືອນ 6 ເກືອບຊິໄດ້ 20 ມື້ແລ້ວພີ່ນ້ອງເອີຍ. ພີ້ແຫຼະ 20 ມື້ ແມ່ນພີ່ນ້ອງເອີຍ. ຈະໄດ້ອາການໄຄແນ່ແລ້ວບໍ່? ຮະ? ຍັງຕິດທ້ອງຕິດອີສັງພີ່ນ້ອງເອີຍ ພີ້ ບໍ່ທັນດີ ບໍ່ທັນແໜ້ນບໍ່? ບໍ່ແກະ ບໍ່ແກະກໍໄດ້. ຕິດມື້ໃດອັນນີ້? ມື້ນີ້ ຕິດມື້ນີ້ ຕິດ ໂອ້ ໄປມື້ນີ້ອີກ. ໂຮງໝໍເມືອງບໍ່? ໂຮງໝໍແຂວງ. ແພດວ່າຈັ່ງໃດ? ລະ ວັນທິດ ຮະ? ວັນທິດ ວັນທິດໄປໃໝ່. ໃນອັນນີ້ແພດວ່າຈັ່ງໃດ? ດີແລ້ວບໍ່? ໄຄແນ່ແລ້ວບໍ່? ເປັນ ດີ ອັກເສບແລ້ວລະ. ມັນເປັນຈັ່ງໃດ? ໄປຍຶກອີເຊັດ. ເປັນໜອງ ວັດ ຍັງເປັນໜອງບ່ອນເກົ່າ ບ່ອນເຂົາຫຍິບຫັ້ນບໍ່? ເຂົາປາດຢູ່ໃນບໍ່ ຫຼືວ່າຢູ່ນອກ? ຢູ່ນອກ ບ່ອນໄຊບື. ໂອ້ ບ່ອນເຂົາຫຍິບມັນດີ ຍັງແຕ່ບ່ອນໄຊບື ຍັງບ່ອນໄຊບືພີ່ນ້ອງເອີຍ. ກະເຂົາໃຫ້ຢາກິນ ບໍ່ໃຫ້ ມີແຕ່ໄປລ້າງຊື່ໆ. ນັ່ງ ບໍ່ເຈັບບໍ່ສັງແລ້ວບໍ່ດຽວນີ້? ຮະ? 20 ປາຍກວ່າມື້ພີ່ນ້ອງ ອາການກໍຍັງບໍ່ຄ່ອຍສົມບູນແບບຫັ້ນແຫຼະທ່ານຜູ້ຊົມເອີຍ. ກໍຍັງຈະວ່າມີເປັນໜອງບ່ອນໄຊບືພີ່ນ້ອງເອີຍ ເພາະວ່າຕອນນັ້ນກໍເປັນຝີຫັ້ນແຫຼະທ່ານຜູ້ຊົມເອີຍ ບ່ອນໄສ້ຕິ່ງທ່ານຜູ້ຊົມເອີຍ. ເຂົາກໍປາດອອກ ແຕ່ວ່າໜ້າຈະບໍ່ເບິດ ຫຼືວ່າໜ້າຈະເປັນແບບວ່າຕິດເຊື້ອຫັ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ປະມານນີ້ພີ່ນ້ອງເອີຍ ອາການກະຢູ່ໄດ້ພີ່ນ້ອງເອີຍ ແຕ່ວ່າຍັງເຈັບບໍ່? ບໍ່ເຈັບ ວ່າບໍ່ເຈັບພີ່ນ້ອງເອີຍ ແຕ່ກໍຍັງບໍ່ທັນດີສົມບູນທ່ານຜູ້ຊົມເອີຍ. ກະຝາກເຂົ້າມາເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ນ້ອງຊາຍ ນ້ອງຊາຍຂອງນ້ອຍບ່າວລາວເອງພີ່ນ້ອງເອີຍ ນ້ອງຊາຍຄິງໆ ທ່ານຜູ້ຊົມເອີຍ. ກະໃຜໃຈດີກະແນະນຳຢາໃຫ້ມັນຊ່ວງມັນເຊົາໄວພີ່ນ້ອງ ໃຫ້ມັນດີໄວຫັ້ນແຫຼະທ່ານຜູ້ຊົມເອີຍ ດີແຜດີເຈັບທາງໃນຫັ້ນແຫຼະທ່ານຜູ້ຊົມເອີຍ. ພີ່ນ້ອງເອີຍ ກະຍັງຊິໄດ້ຕິດຕາມອາການຕື່ມທ່ານຜູ້ຊົມເອີຍ ເພາະວ່າຍັງບໍ່ຊ່ວງບໍ່ເຊົາພີ່ນ້ອງເອີຍ ກະຊິໄດ້ໄປໂຮງພະຍາບານປະຈຳຫັ້ນແຫຼະພີ່ນ້ອງເອີຍ. ກະແຕ່ລະເທື່ອກະໄດ້ໄປພີ່ນ້ອງເອີຍ ຕາມຄຳແນະນຳພີ່ນ້ອງເອີຍ. ມື້ນີ້ກະເພິ່ນໄດ້ໄປພີ່ນ້ອງເອີຍ ກັບນ້ອງຊາຍພີ່ນ້ອງເອີຍ. ກະຍັງອີກມື້ຮື ຫຼືວ່າມື້ວັນທິດທ່ານຜູ້ຊົມເອີຍ ກະຊິໄດ້ມາໄປຕິດຕາມອາການ ຫຼືວ່າໄປໃຫ້ເຂົາລ້າງບາດລ້າງແຜຕື່ມທ່ານຜູ້ຊົມເອີຍ. ຈົນກວ່າຈະຫາຍດີຫັ້ນແຫຼະທ່ານຜູ້ຊົມເອີຍ. ກະເນື່ອງຈາກນ້ອຍບ່າວລາວກໍບໍ່ໄດ້ມາຢ້ຽມຢາມຖາມຂ່າວພີ່ນ້ອງເອີຍ ເພາະວ່າຕິດພາລະກິດ ຫຼືວ່າໄປເຮັດວຽກເຮັດງານພີ່ນ້ອງເອີຍ ຫຼາຍມື້ຫັ້ນແຫຼະທ່ານຜູ້ຊົມເອີຍ. ກະຄິດຮອດຄິດເຖິງ ຢາກມາເບິ່ງມາແປຢູ່ທ່ານຜູ້ຊົມເອີຍ ແຕ່ວ່າບໍ່ມີເວລາ ບໍ່ໄດ້ໄປຫັ້ນແຫຼະພີ່ນ້ອງ ເຮັດຢູ່ໄກພີ່ນ້ອງເອີຍ. ກະປະມານເກືອບ 10 ມື້ປາຍພີ່ນ້ອງ 11 12 ມື້ແລ້ວພີ່ນ້ອງ ທີ່ 11 12 ວັນພີ່ນ້ອງ ທີ່ນ້ອຍບ່າວລາວບໍ່ໄດ້ມາຫານ້ອງຊາຍ ຫຼືວ່າມາຢາມພໍ່ແມ່ພີ່ນ້ອງເອີຍ. ກະມີຄວາມຄິດຮອດຄິດເຖິງຄືກັນພີ່ນ້ອງເອີຍ ແຕ່ວ່າບໍ່ໄດ້ໄປ ເພາະວ່າໄປເຮັດວຽກຢູ່ໄກພີ່ນ້ອງເອີຍ ກະໄປຢູ່ໄປນອນຢູ່ຫັ້ນເລີຍພີ່ນ້ອງເອີຍ. ກະສ່ວນໄປເຮັດວຽກກະປະມານຢູ່ເກືອບ 10 ກວ່າວັນທ່ານຜູ້ຊົມເອີຍ. ດັ່ງນັ້ນກະມື້ນີ້ກະໄດ້ມາຕອນແລງວານນີ້ພີ່ນ້ອງເອີຍ ມາແຕ່ເຮັດວຽກ ກະມື້ນີ້ກະໄດ້ຕັດສິນໃຈໄດ້ມາເບິ່ງ ຕິດຕາມເບິ່ງອາການເພິ່ນວ່າຈະເປັນຈັ່ງໃດທ່ານຜູ້ຊົມເອີຍ. ກະກ່ອນໜ້ານີ້ກະໄດ້ແຊັດຫານ້ອງຊາຍແດ່ພີ່ນ້ອງເອີຍ ແຕ່ວ່າແຊັດຫານ້ອງຊາຍ ແລ້ວກະນ້ອງສາວພີ່ນ້ອງເອີຍ ກະຖືວ່າອາການກະຖືວ່າໜັກໜາກະບໍ່ປານໃດຫັ້ນແຫຼະທ່ານຜູ້ຊົມເອີຍ. ກະເລີຍກະບໍ່ໄດ້ມາພີ່ນ້ອງເອີຍ. ມືຊາຕິພາເກບໍ່ ອີໂຮແຊັດເຮົາອາເອີຍ ອາຕິອານາເຮົານຳກົງ ກະກ່ອນໜ້ານີ້ກະນ້ອງສາວກະແຊັດຢູ່ພີ່ນ້ອງເອີຍ ແຊັດມາບອກວ່າພານ້ອງຊາຍໄປກວດພີ່ນ້ອງເອີຍ ເພາະວ່າຢາກຮູ້ອາການຫັ້ນແຫຼະພີ່ນ້ອງເອີຍ. ກະເລີຍນ້ອຍບ່າວລາວກໍບໍ່ໄດ້ໄປຫັ້ນແຫຼະພີ່ນ້ອງເອີຍ ເພາະວ່າຢູ່ໄກພີ່ນ້ອງເອີຍ ກະສ່ຳຊິໄດ້ໄປກັບໄປກັບມາ ມັນກະໄກ ຕິດວຽກຕິດງານຢູ່ຫັ້ນ ກະເລີຍປະໃຫ້ທາງນີ້ພານ້ອງຊາຍໄປກວດພີ່ນ້ອງເອີຍ ກະໃຫ້ຜູ້ອື່ນໄປແທນທ່ານຜູ້ຊົມເອີຍ ພີ່ນ້ອງເອີຍ ປະມານນີ້ພີ່ນ້ອງເອີຍ. ບັດເຕຂີ້ກຽດເຮົາເອງ ຂີ້ກຽດແຖວ ພີ່ນ້ອງເອີຍ ນີ້ແຫຼະ ອາຫານນ້ອງຊາຍພີ່ນ້ອງເອີຍ ໄປຊື້ປາພີ່ນ້ອງ ຢູ່ຕະຫຼາດພີ່ນ້ອງເອີຍ ປາປີ້ງ ປາປີ້ງທ່ານຜູ້ຊົມເອີຍ. ກິນແນວອື່ນແມ່ນກິນບໍ່ໄດ້ພີ່ນ້ອງເອີຍ ກັບຊີ້ນພີ່ນ້ອງເອີຍ ປະເພດຊີ້ນ ຊີ້ນຄວາຍ ສ່ວນແນວອື່ນແມ່ນບໍ່ໄດ້ທ່ານຜູ້ຊົມເອີຍ. ທາງນີ້ກະອ່າງຫາປີ້ງພີ່ນ້ອງເອີຍ ນ້ອງຊາຍເພິ່ນໄດ້ປີ້ງພີ່ນ້ອງເອີຍ. ພີ່ນ້ອງເອີຍ ກະປະມານນີ້ພີ່ນ້ອງເອີຍ ມາຢ້ຽມຢາມຖາມຂ່າວນ້ອງຊາຍພີ່ນ້ອງເອີຍ ກະຖືວ່າອາການກະຍັງບໍ່ທັນດີຮ້ອຍພີ່ນ້ອງເອີຍ ກະຍັງດີ ຍັງເຈັບຢູ່ພີ່ນ້ອງເອີຍ ແລ້ວກະຍັງມີໜອງພີ່ນ້ອງເອີຍ ຍັງອັກເສບບ່ອນແຜທີ່ປາດໄສ້ຕິ່ງພີ່ນ້ອງເອີຍ. ກະຍັງບໍ່ທັນຊ່ວງເຊົາພີ່ນ້ອງເອີຍ ກະມື້ນີ້ກະໜ້າຈະເປັນມື້ທີ 20 ທ່ານຜູ້ຊົມເອີຍ ນັບແຕ່ມື້ປາດທ່ານຜູ້ຊົມເອີຍ ກະຍັງບໍ່ທັນດີຮ້ອຍທ່ານຜູ້ຊົມເອີຍ ນ້ອງຊາຍ. ພີ່ນ້ອງເອີຍ ກະຂໍອວຍໄຊໃຫ້ພອນເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ ຈົ່ງມີສຸຂະພາບເຂັ້ມແຂງແຂງແຮງພີ່ນ້ອງເອີຍ ກະຂໍເປັນກຳລັງໃຈໃຫ້ນ້ອງຊາຍຂອງນ້ອຍບ່າວລາວແດ່ເດີພີ່ນ້ອງເອີຍ. ຖ້າຜູ້ໃດມີໃຈຊັບພອດມາຕິດຕໍ່ທາງນ້ອຍບ່າວລາວໄດ້ພີ່ນ້ອງເອີຍ ຫຼືວ່າເຂົ້າມາເບິ່ງມາຊົມຄລິບນ້ອຍບ່າວລາວ ເປັນກຳລັງໃຈ ຝາກເຂົ້າຊົມເຂົ້າແຊໃຫ້ແດ່ເດີພີ່ນ້ອງເອີຍ. ພີ່ນ້ອງເອີຍ ພີ່ນ້ອງເອີຍ ເພແລ້ວ ຕອນນີ້ກໍຊິໄດ້ເມືອເດີ ຂ້ອຍຊິເມືອນາກ່ອນ ມີໂອກາດມື້ໜ້າບາງເທື່ອກໍຊິໄດ້ມາແວ່ ວັນນີ້ຈັກຊິລະ.